ຫັ້ນ ຊີ້ນໝູໃຫ້ແທນເຈົ້າ. ເອົາ ຢ່າ ບໍ່ຕຽງວ່າ. ເອົາ ຢ່າແລ້ວ ແລ້ວແລ້ວກໍແລ້ວໄປ ເລື່ອງມັນແລ້ວແລ້ວ ມັນຈົບແລ້ວກໍຈົບ. ຢ່າ ຮັກແພງກັນ ໃຫ້ໃຊ້ເລີຍ. ຮັກແພງກັນຄືເກົ່າຫັ້ນແຫຼະ. ແລ້ວ ແລ້ວ ຍັງບໍ່ໄດ້ໂບກໄດ້ຫຍັງ ເປີດທຶນຮອນມັນກໍເບິດຫຼາຍແລ້ວ ບ້ານເຂົາກໍໄດ້. ໂດຍ ໂດຍ. ແລ້ວເອົາຮູ້ຈິດປັນຍານຳລູກຫຼານ ຢ່າງໜ້ອຍມີສັດທາ. ໂດຍ. ເພິ່ນນັ້ນແຫຼະເປັນຫົວໜ້າເຂດ ຂ້ອຍເປັນຮອງເພິ່ນຊື່. ໂອ້ ຜູ້ຊ່ວຍວຽກເພິ່ນ. ແຕ່ວ່າຕອນນີ້ເພິ່ນໄປບໍ່ໄດ້ບໍ່ດຽວນີ້? ໄປໄດ້ມາໄດ້ ໄປໄດ້ມາໄດ້ ຄົນພະຍາດຫັ້ນນະ. ສະແຕວວັດຮ້າຍດ່າທາງແມ່ຕູ້ວ່າເປັນຜີປອບແນວນັ້ນແນວນີ້ ພີ່ນ້ອງ ທາງແມ່ຕູ້ກະບໍ່ພໍໃຈເນາະ ພີ່ນ້ອງ. ເລື່ອງນີ້ບ່າວໄລບໍ່ຂໍອອກ. ຈັ່ງເດ້ບັດນີ້ເນາະ ພີ່ນ້ອງ ມາບັດນີ້ບັດຕັດງ່າໝາກໄຜ່ຖິ້ມແລ້ວບັດນີ້. ໂອ້ຍ ແດດປ່ຽງໆ ມາກະຕັດງ່າໝາກໄຜ່ຖິ້ມແລ້ວບັດນີ້. ສະແຕວ ມັນຫົກມັນເຫື່ອບໍ່ ຫຼືຈັ່ງໃດນີ້ເນາະ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະຢູ່ທາງບ້ານດົງໝາກຢາງເນາະ ບ້ານຂອງບ່າວໄລເອງ ພີ່ນ້ອງເອີຍ. ມື້ຄືນນີ້ກໍໄດ້ເດີນທາງລົງມາ ພີ່ນ້ອງເອີຍ ເດີນທາງລົງມາກັບບ່າວຕູນ ບ່າວຊຽງ ພີ່ນ້ອງເອີຍ. ບ່າວຊຽງເພິ່ນມີວຽກເນາະ ໄປຂຶ້ນຮ້ານໃໝ່ຂອງເຈ້ນ້ອຍບໍ ພີ່ນ້ອງເອີຍ. ເພິ່ນກໍເລີຍລົງມາກ່ອນເນາະ ກໍມີວຽກມີງານ ລົງມາເກັບວຽກເກັບງານຢູ່ທາງບ້ານແດ່ ພີ່ນ້ອງເອີຍ ຫຼາຍຢ່າງເນາະ. ເພາະວ່າວຽກງານທາງພີ້ກໍມີ ເພາະໄດ້ຍິນບ່າວຊຽງວ່າຊິໄປຫຍັງ ໂຍກຍ້າຍເສົາໃຫ້ທາງອ້າຍອາດ ຜູ້ທີ່ເພິ່ນມືສັ່ນນັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າບ່າວໄລກໍຍັງບໍ່ທັນເຄີຍເຂົ້າໄປຫາທາງອ້າຍເພິ່ນຈັກເທື່ອ ພີ່ນ້ອງເອີຍ. ບໍ່ຄ່ອຍໄດ້ໄປເນາະ ເພາະວ່າໄປມໍໄຊ ພີ່ນ້ອງເອີຍ ມັນ ໂອ້ ຈັກຊິວ່າຈັ່ງໃດ ມັນລຳບາກການເດີນທາງເນາະ ເພາະວ່າມັນກະເກົ່າແຫຼະ ໄປໄກມັນກະສ່ຽງແດ່ ພີ່ນ້ອງເອີຍ. ບ່າວໄລວ່າຊິລາວຢູ່ຈັກຄັນ ພີ່ນ້ອງເອີຍ ເອົາເວັບໄອນີ້ແຫຼະເນາະ ພໍໄດ້ຂີ່ໄປວຽກໄປງານ. ທີແລກວ່າຊິຊື້ລົດບຽດ ແຕ່ວ່າທາງເມຍວ່າ ໂອ້ ຢ້ານມາຂີ່ຢູ່ພີ້ແລ້ວມັນລຳບາກ ພີ່ນ້ອງ ຢ້ານເພິ່ນປັບ ເພິ່ນກັກເອົາບັດແຫ້ງແລ້ວເນາະ ກໍເລີຍຕັດສິນໃຈວ່າບໍ່ເອົາເນາະ ລາວເອົາກໍໄດ້ ວ່າຜ່ອນເອົາເນາະ ຜ່ອນເອົາ ພີ່ນ້ອງເອີຍ ເອົາຕາມກຳລັງເຮົາ ຕາມງົບເຮົານີ້ແຫຼະ ພີ່ນ້ອງເອີຍ ຕາມກຳລັງ ຕາມງົບເຮົາທີ່ບໍ່ມີນີ້ແຫຼະ. ປະມານຄັນຊື້ສົດເວັບໄອຢູ່ລາວ ໜັງສືຄົບຮຽບຮ້ອຍນີ້ກໍຊິປະມານຢູ່ 60,000 ປາຍໆ ຄັນຕົວທັອບກໍ 70,000 ປາຍ ພີ່ນ້ອງ. ອີຫຍັງນະ ຊັນຊີຫຍັງ 60,000 70,000 ປາຍໆ ຄັນເຮົາໄປລາວນີ້ກໍຢຽບແສນເລີຍເດ້ ພີ່ນ້ອງເອີຍ ຢຽບແສນເລີຍເນາະ ແລ້ວແຕ່ເຮົາຊິຜ່ອນໜ້ອຍຫຼືຜ່ອນຫຼາຍ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ເຂົ້າມາຫາທາງສາວແຕວເພິ່ນ ພີ່ນ້ອງ ບໍ່ຮູ້ວ່າຢູ່ເຮືອນຫຼືບໍ່ເນາະ ຄືງຽບສະໝ້ອຍຢູ່. ໄປຈັ່ງໃດລະ ຢູ່ຢູ່ບໍ່ ຄືງຽບສະໝ້ອຍສະໝີຢູ່ ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່ເນາະ. ເປັນແນວໃດ ມັນກົກໝາກໄຟລາວນີ້ ມັນຊິຫັກທັບກຳແພງລາວບໍ່ ຫຼືຈັ່ງໃດ ຄືຕັດຖິ້ມເບິດແຫຼະ ພີ່ນ້ອງເອີຍ. ໂອ້ຍເນາະ ບໍ່ຈັກຮົ່ມບໍ່ ອັນນີ້ຮົ່ມມັນຄັກແທ້ເດ້ ໄວ້ຮົ່ມນີ້ ພີ່ນ້ອງເອີຍ. ຄັນເປັນບ່າວໄລນີ້ ໂອ້ຍ ບໍ່ຕັດຊ້ຳ ພີ່ນ້ອງເອີຍ ເປັນຮົ່ມເງົາລົງເນາະ. ອໍ ອັນນີ້ລະເພິ່ນຕັດລົງໝົດ ເພິ່ນຕັດລົງເບິດ ພີ່ນ້ອງເອີຍ. ເນາະ ຢ້ານເພິ່ນບໍ່ຢູ່ບໍ່ຢາກ ໃຈ ເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ ບໍ່ຮູ້ວ່າຊິຢູ່ຫຼືບໍ່ເນາະ. ມື້ອື່ນນີ້ກະຊິເດີນທາງຂຶ້ນເໜືອຄືເກົ່າພີ່ນ້ອງເອີຍ ແຕ່ວ່າມື້ນີ້ກະມີທາງບ່າວຕູນເພິ່ນໂທມາຫາວ່າ ບ່າວຕູນກໍລົງມາກັບບ່າວໄລມື້ຄືນນີ້ແຫຼະພີ່ນ້ອງເອີຍ ໜ້າຊິເດີນທາງຂຶ້ນມື້ນີ້ຄືກັນບ່າວຕູນພີ່ນ້ອງເອີຍ. ເຫັນເພິ່ນໂທມາຫາວ່າບໍ່ຂຶ້ນນຳບໍ່ເພິ່ນນະ. ໂອ້ ບ່າວໄລວ່າກະເຕີນໄດ້ລົງມາແລ້ວເປັນມື້ອື່ນຊະວ່າເນາະ ມື້ອື່ນບ່າວໄລຊິຂຶ້ນກັບອາຈານລາວພີ່ນ້ອງເອີຍ. ແລ້ວກະມື້ນີ້ບ່າວຕູນຊິຂຶ້ນກັບບ່າວບຸນບໍ່ ບ່າວບຸນ ລຸງໜວດ ປະມານນີ້ແຫຼະພີ່ນ້ອງ. ຢູ່ຢູ່ບໍ່ເນາະ ເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ເທີ ໃສ ມ້າງເຂົ້າໄປເລີຍໄດ໋ນີ້. ອໍ ພີ່ເນາະ ບໍ່ຢູ່ຊ້ຳບໍ່ຈັກ. ປົກກະຕິນີ້ຄັນເພິ່ນບໍ່ຢູ່ນີ້ເພິ່ນຊິລັອກເຮືອນພີ່ນ້ອງ. ໃສເດ້ ຄືງຽບເຫງົາແທ້ນໍນີ້ເນາະ. ຢູ່ຢູ່ບໍ່? ກົກໄຜ່ ໂອ້ຍ ຕັດແຕ່ມື້ໃດນີ້ເນາະ. ໂອ້ຍ ນີ້ແຫຼະ ເພິ່ນກໍເອົາໄວ້ແຕ່ຝັ່ງນີ້ແຫຼະນີ້ ມັນເຢັນພີ່ນ້ອງ ຢ້ານມັນທັບ ມັນເຍີ້ໄປຝັ່ງຂອງດິນເພິ່ນບໍ່ ເພິ່ນໃຫ້ຕັດບໍ່ ຫຼືຈັ່ງໃດ ກໍຍັງບໍ່ຮູ້ເນາະພີ່ນ້ອງເອີຍ. ໃສລະເຈົ້າຂອງເພິ່ນ? ສາວແຕວບໍ່ຢູ່ພີ່ນ້ອງເອີຍ. ໂອ້ຍເນາະ ໄປໃສເດ້? ຫາລັກກິນໝາກຖົ່ວລາວກັນ. ຄືແຕ່ເກົ່າເພິ່ນ ຄັນເພິ່ນໄປເພິ່ນລັອກນະ. ແຕ່ວ່າລັອກ ລັກກິນໝາກຖົ່ວລາວກັນ. ລັກກິນໝາກຖົ່ວເດີ ສາວແຕວເດີ ເຈົ້າບໍ່ຢູ່. ເຮົາຢູ່ຄັບພີ່ນ້ອງເອີຍ. ໄປຫາດອກກະຈຽວບໍ່ຈັກ. ວ້າ ຫາດອກກະຈຽວບໍ່? ຢູ່ນີ້ບໍ່ຈັກ ເບິ່ງກ່ອນ. ອັນນີ້ກໍລັອກ. ໄປຫາເກັບໝາກມ່ວງ ເພາະວ່າມື້ວານນີ້ຕອນຝົນຕົກຟ້າລົງ ເພິ່ນໄປຫາເກັບໝາກມ່ວງ. ໝາກພິກເພິ່ນ ໝາກພິກເພິ່ນ ແນວຢູ່ແນວກິນເພິ່ນບໍ່ໄດ້ອຶດພີ່ນ້ອງເອີຍ ບັດນີ້ ເພິ່ນປູກໄວ້. ອໍ ເຮັດຫຍັງ? ລາວບໍ່ຢູ່ເນາະ. ໃຊ້ຖ່ານລະ ໝ່ອງຖ່ານເພິ່ນ ເພິ່ນລັອກນີ້ບໍ່ແມ່ນລັອກຫຍັງ ລັອກຖ່ານເພິ່ນໄວ້ໄດ໋ນີ້ ເຫັນບໍ່? 10 20 ຊອກເພິ່ນວ່າ. ປ້າ ຫວງໄຂ່ເພິ່ນ ລາວຊິເຮັດໄປຂາຍບໍ່ນີ້ເນາະ? ດຸໝັ່ນເດ້ພີ່ນ້ອງເອີຍ ສາວແຕວເພິ່ນນີ້ກະບໍ່ຢູ່ຊ້ຳເນາະພີ່ນ້ອງເອີຍ. ບໍ່ຢູ່ເຮືອນຢູ່ຊານຊ້ຳ. ປົກກະຕິເພິ່ນຄືລັອກເນາະ. ສາວແຕວ ສາວແຕວເອີຍ. ເອົ້າ ປົກກະຕິລາວລັອກໃດ໋. ສາວແຕວຢູ່ຢູ່ບໍ່? ບໍ່ຢູ່. ລາວໄປໃສ? ບໍ່ເຫັນນະໂຕ. ເບິ່ງ ຂຶ້ນເບິ່ງໃໝ່ ເບິ່ງໃໝ່ກັນ. ບໍ່ຢູ່ ເພິ່ນລັອກ ລັອກກ່ອນ ເພາະວ່າ ອໍ ເພິ່ນລັອກກ່ອນຂ້າງໃນ ຂ້າງໃນກໍເລີຍເພິ່ນບໍ່ໄດ້ໃຊ້ກຸນແຈ. ບໍ່ຢູ່ ບໍ່ຢູ່ພີ່ນ້ອງເອີຍ. ອໍ ເນາະ ນ້ອງເພິ່ນວ່າລົງລຸ່ມ ລົງລຸ່ມບໍ່? ໄປຊະໄປ. ບໍ່ຢູ່ພີ່ນ້ອງເອີຍ. ມີກັນໝາກໂມເດ້ ໝາກໂມ ໝາກແຕງ. ບໍ່ຢູ່ຊ້ຳ. ອອກມາ ອອກມາ ຊິປິດໃຫ້ເພິ່ນນີ້ ບໍ່ຢູ່ຊ້ຳພີ່ນ້ອງ. ອຸ້ຍ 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 ໂອ້ຍ ຊິເສຍເດີ ໝາເຂົາໄປກິນຂີ້ແລ້ວເດ້ ງົວເຂົາໄປກິນໝາກຖົ່ວແລ້ວເດ້. ຍັງຢູ່. ເອົ້າ ຕານາງລາວຄືພົ່ງອອກແນວນີ້? ບໍ່ມີຫຼັກ. ຮະ? ບໍ່ມີຫຼັກເດ້ ເພາະວ່າຊອກແລ້ວຕ້ອງໃຊ້ຫຼັກອີກຫຼັກໜຶ່ງ. ຕ້ອງໃຊ້ຫຼັກອີກຫຼັກໜຶ່ງນະພີ່ນ້ອງ. ໃຊ່. ອ້າຍ ບໍ່ຢູ່ຊ້ຳ ສາວແຕວເພິ່ນກະ ໃສ ມາຫາທາງແມ່ຕູ້ເພິ່ນກ່ອນຊະ. ຖາມຂ່າວກັນ ໄດ້ລູກສາວຄືຈັ່ງບໍ່ເຫັນດຽວນີ້. ໂທໄປຫາແຫຼະ. ຮະ? ໂທໄປຫາແຫຼະຫວາ? ໂທໄປຫາໃຜ? ໂທໄປຫາໃຜໂຕະ? ເຮັດຫຍັງອັນນີ້ນະ? ບໍ່ ເຮັດຫຍັງອັນນີ້ນະ? ປ້າ ເບິ່ງແດ່ ໃຫ້ໄກ່ກິນນຳມື້ນີ້. ໂອ້ຍ ເອົາ ສະບາຍດີເດີຕູ້ເດີ. ມຶງລອງກົດ ບໍ່ ເອົາດີ ລົງລຸ່ມ ລົງລຸ່ມ ຂ້ອຍບໍ່ໄດ້ປາກໃສ່ທ່ານເລີຍ. ເປັນແນວໃດຄືຈັ່ງບໍ່ໄດ້ປາກບໍ່ໄດ້ເວົ້ານຳກັນ? ເອົານະ ມັນເວົ້າຂ້ອຍ ຊິເຮັດພິສັງ ຈົນໝົດຜີປອບ ເວົ້າເຂົາເປັນຜີປອບ. ໝານີ້ກິນຊີ້ນລູກເອີຍ ຊີ້ນໝູ. ເອົາ ກະຢ່າເພິ່ນດອກເນາະ ກິນເຮັດກິນແລ້ວລູກເອີຍ ແຕ່ວ່າແມ່ນດີແລ້ວ. ໂດຍ ໂດຍ ຊີ້ນຫັ້ນ ໂດຍເນາະ ແຕ່ວ່າເຈົ້າກໍແມ່ນໃນຕູ້ ຂ້ອຍບອກວ່າຫັ້ນ ແມ່ນໃນຕູ້ເດີ ມັນບໍ່ກິນແລ້ວໝາຫັ້ນ ໄດ້ໝົດໝາ ມັນບໍ່ຈັກຫຍັງໝາ. ໂດຍ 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 ແຕ່ຄົນເຮົາກໍເຮັດບໍ່ ໃສຊະ ທາງນ້ອງນ້ຳຝົນເພິ່ນໄປໃສຊະດຽວນີ້? ໄປເຮັດງານ ໄປເຮັດງານ. ບ່າວທອງໃສກໍໄປບໍ່? ບໍ່. ເອົ້າ ຢູ່ໃນເຮືອນ ຢູ່ໃນເຮືອນ ໃສ ຢູ່ເຮືອນບໍ່ດຽວນີ້? ພຸ້ນ ຢູ່ນາພຸ້ນ ຍັງບໍ່ໄດ້ມາ. ຢູ່ນາຍັງບໍ່ໄດ້ມາ. ໄປເຮັດສວນມັນເພິ່ນກໍໄດ້. ເມຍໄປເຮັດວຽກ ໄປເຮັດວຽກຢູ່ໃສຕຸ? ເຊໂນ. ເຊໂນບໍ່? ຢູ່ເຊໂນຫຼືຢູ່ສະຫວັນ? ຢູ່ໃນເຊໂນນີ້ເດ້. ຢູ່ໃນເຊໂນນີ້. ອໍ ເພິ່ນກໍມາຢູ່ບໍ່? ບໍ່ ບໍ່ໄດ້ມາ. ເງິນເດືອນເທົ່າໃດນະ? ຈັກ. ເອົ້າ ບໍ່ຈັກເລີຍ. ມີແຕ່ມີໃຜແດ່ໄປ ຄົນໃນບ້ານ? ຫຼາຍຄົນເດ້ ອອມ ສິນ ອອມສິນມາແລ້ວ ໄດ້ຍິນເຂົາວ່າ ເຂົາເມືອໝົດແລ້ວ. ເດືອນລ້ານຫ້າ ຂາຍເບຍເນາະ. ຂາຍເບຍ ໝ່ອງທີ່ວ່າອັນເພິ່ນໄປຕະກີ້ຫັ້ນບໍ່? ມີຄົນໃນບ້ານເຮົາໄປຕະກີ້ຫັ້ນບໍ່? ແມ່ນແລ້ວ. ຄົນໃນບ້ານນີ້ແຫຼະໄປ ຢູ່ບ່ອນໃດໄປຈັກ ໄປ ເຮັດໝາກມ່ວງແຜ່ນບໍ່ນີ້ນະ? ໂທ້ເນາະ ເພື່ອແລ້ວນີ້ເລັບມືຂາວບໍ່ໄດ້ນີ້. ເປັນຂີ້ໄຂ່ບໍ່? ເນາະ. ເອົ້າ ເຮັດໄດ້ແມ່ເຖົ້າ ເຮັດໄດ້ແມ່ເຖົ້າ ມາເຮັດໃຫ້ວ່າ. ບ່າວທອງໃສບໍ່? ເດັກນ້ອຍ ເດັກນ້ອຍເຂົາບອກໃຫ້ແມ່ເຖົ້າເຮັດ. ແມ່ເຖົ້າ ຫຼານເນາະ ໃຫ້ເຮັດບໍ່? ຫຼານຢາ ສຸກເບິດລະໝາກມ່ວງກະດຽວນີ້ພີ່ນ້ອງເອີຍ ສຸກເບິດລະ. ນ້ອງນ້ຳຝົນໄປເຮັດວຽກ ໄປເຮັດໄດ້ຈັກເດືອນລະ? ຮອດແລ້ວບໍ່? ຍັງ ຍັງ ຍັງບໍ່ຮອດເນາະ. ໄດ້ເຮືອນງາມລະ ບໍ່ໄດ້ຢູ່ເຮືອນງາມຊ້ຳເນາະ ໄປເຮັດວຽກລະ. ແຕ່ຂ້ອຍກໍບໍ່ໄດ້ນອນ. ເຈົ້າບໍ່ໄດ້ນອນບໍ່? ນອນເຮືອນນີ້ເດ້ລູກ. ເອົ້າ ໃຜຈະນອນເຮືອນໃໝ່ອະ? ປະຢູ່ ປະຢູ່ຊື່ໆ. ເຮັດເຮືອນງາມໃຫ້ບັດບໍ່ຢູ່. ຄັນຢາກນອນ ຄັນຢາກນອນ. ຮ້ອນເນາະ ຮ້ອນບໍ່? ຂາຍບໍ່ຊະ? ມັນຍາກ ນອນມັນຍາກ. ຂາຍບໍ່ເຮືອນ? ພົ້ນ ພົ້ນແລ້ວ ບໍ່ ເຮືອນນີ້ພົ້ນ ບໍ່ແມ່ນເຮືອນຂ້ອຍ. ໂຢ ບໍ່ຢູ່ເນາະ ບໍ່ຢູ່ ຍັງໜ້ອຍເປັນເຮືອນຮ້າງເດ້ຫະ. ແລະອັນບ່າວທອງໃສນອນຢູ່ບໍ່? ນອນ ມັນນອນຜູ້ດຽວມັນນະ. ໃຄຢູ່ຊະ ກະດຽວວ່າບໍ່ມີຜູ້ນອນ ບ່າວທອງໃສກໍຂຶ້ນນອນຢູ່ນີ້. ຂຶ້ນນອນ ມັນຂຶ້ນນອນ. ໃຄຢູ່ ຂ້ອຍຊິນອນ ເຮືອນຂ້ອຍກໍມີຢູ່. ເຈົ້າບໍ່ມັກເຮືອນຫຼັງນັ້ນ ເຈົ້າມັກຫຼັງນີ້. ມັນຍາກ ມັນຮ້ອນ. ມັນຮ້ອນບໍ່? ພັດລົມກໍຍັງຮ້ອນໂວ້ຍ ຂຶ້ນນອນເຮືອນຂ້ອຍມັນເຢັນ. ໂດຍ. ນອນບໍ່ໄດ້ຂ້ອຍລູກເອີຍ ພໍ່ເຖົ້າເຈົ້າຫາ ຫາ. ຢາກໄປໃສໄປໃສ ບໍ່ເຫັນມາ. ໂອ້ ຕາຍແລ້ວຍັງຫາຢູ່. ໂອ້ ມັນຫາ. ຊັ້ນຂ້ອຍເປັນແລ້ວ ໄປໃສໄປນັ້ນກໍເລີຍ. ໄປຫຼິ້ນກັບຫາບໍ່ນີ້? ອ້າວ ໄປນັ້ນໄປນີ້ກໍມັນກໍຫາແລ້ວ ຈະໄປທາງໃດ? ແມ່ເຖົ້າເຈົ້າເວົ້າໄວ້ ຄືບໍ່ເຫັນເຫິງແລ້ວ ເຮັດໃດກໍຄູ່ມືຢູ່ໃນເຮືອນນີ້. ຕາບອດບໍ່ ບໍ່ເຫັນເຂົາວ່າ. ເຖົ້າລາວແຕ່ເກົ່າລາວກໍໄປໃສ ມັນໂຮງແຕ່ເກົ່າແລ້ວລູກ. ລາວ ໃສກໍລາວຖາມຫາ. ໂອ້ຍ ຕາຍໄປເປັນຜີແລ້ວກໍຍັງຫ່ວງຢູ່ເນາະ. ມັນຍາກ ຂ້ອຍເຫັນ. ເພິ່ນຖາມຫາບໍ່? ຫຼານຂ້ອຍພັນ ແມ່ເອີຍ ຂຶ້ນເຮືອນເຮົາ ພໍ່ຫາເຮົາ ເອົາ ຫາກໍຫາແລ້ວ ມັນຕາຍແລ້ວເປັນຫາ. ຈັກໄປທາງໃດທາງໃດ. ແຕ່ກ່ອນນີ້ເນາະ ແບບຄົນຜູ້ເສຍແລ້ວ ເພິ່ນຫາບໍ່ຄືຄົນຢູ່ນຳກັນນີ້ຫາ ຫາແລ້ວເປັນໄຂ້ໄດ້. ຈຳຊິເຮັດປີນີ້ໝາກມ່ວງ ຄືບໍ່ເອົາພ້າຂູດເອົາໂລດຕຸ ບີບເອົາໃນນີ້ເດ້. ບໍ່ ພ້າ ມັນບໍ່ແຊບນະຕຸເນາະ. ມັນບໍ່ແຊບ ມັນບໍ່ແຊບ ເອົາພ້າຂູດ ມັນຕ້ອງແບບມືນີ້ ມັນແບບມື. ຕ້ອງໂລມືເນາະ ຕ້ອງໃຊ້ໂລມື. ໃສ່ໄຂ່ພ້ອມ. ຂາວເບິດເພື່ອແລ້ວນີ້ພີ່ນ້ອງ. ຫຼານບໍ່ຕິດອກ ຫຼານ ແຕ່ບ່າວຕຽງເພິ່ນວ່າ ອ້າວ ຊື້ ຄັນໃຫ້ຊື້ກໍຊື້ໃຫ້ຢູ່ດອກ ໝູຫັ້ນ ຊີ້ນໝູໃຫ້ແທນເຈົ້າ. ຢ່າ ບ່າວຕຽງວ່າ. ອ້າວ ຢ່າແລ້ວ ແລ້ວແລ້ວກໍແລ້ວ ເລື່ອງມັນແລ້ວແລ້ວ ມັນຈົບແລ້ວກໍຈົບ. ຢ່າ ຮັກແພງກັນ ໃຫ້ໃຊ້ເລີຍ. ຮັກແພງກັນຄືເກົ່າຫັ້ນແຫຼະເນາະ. ກໍດຽວວ່າຄົນຈົບດີເລີຍກໍມາຢູ່ເຮືອນ ແຕ່ບໍ່ຈົບບັດນີ້ເລີຍ ປຸ ຂ້ອຍບໍ່ຂາຍຊ້ຳ. ກໍດຽວວ່າພໍ່ໜຶ່ງຢູ່ນຳພໍ່ໜຶ່ງ ກິນນຳດຽວເອື້ອຍນ້ອງ. ນີ້ບໍ່ ຕົວເວົ້າຂ້ອຍ ຈະເປັນຜີປອບ. ຜີປອບຂ້ອຍກິນໃຜ ເຂົາວ່າ. ເຈົ້າເຫັນບໍ່ ຂ້ອຍກິນຄົນ. ໂອ້ ມັນບໍ່ໄດ້ຍອມເດ້ຫັ້ນເດ້. ໂດຍ ມື້ນັ້ນເລີຍ ຂ້ອຍຟັງເຖົ້າແກ່ຊື່ໆ. ຢ່າແລ້ວ ແຕ່ຂ້ອຍກໍຊິເອີ້ນໄປພຸ້ນ ເມືອງພຸ້ນ. ຊິເອີ້ນໄປເມືອງພຸ້ນ. ຄັນມັນບໍ່ຍອມ ມັນບໍ່ໄດ້ຍອມເດ້. ເພິ່ນຍອມບໍ່ລະ? ບ່າວຕຽງແຫຼະຍອມ ຍອມແຫຼະ. ຍອມແຫຼະ ເຮັດແນວໃດຊະ ຟັງເພິ່ນ ຢູ່ໃກ້ກັນເນາະ ຢູ່ໃກ້ກັນ ຮັກແພງກັນໄວ້ດີທີ່ສຸດ. ຢູ່ນຳກັນແລ້ວກໍ ຢູ່ນຳກັນ ເພິ່ງພາກັນ. ຜູ້ໜຶ່ງຍື່ນຜູ້ໜຶ່ງ ໂອ້ ມັນຊິຍື່ນເຈົ້າບໍ່? ຍື່ນບໍ່ຍື່ນກໍຢ່າດອກ ຄະແນນຮັກແພງກັນຮະ. ບໍ່ຍື່ນກໍຢ່າດອກ ຄະແນນວ່າປາກນຳ ບໍ່ໂຮມ່ວນ ອັນນີ້ບໍ່ ງໍຢູ່. ຂ້ອຍກໍຢູ່ເຮືອນຂ້ອຍ. ມີພຽງຂ້ອຍກິນບໍ່ມີແລ້ວຂ້ອຍກໍຢູ່. ຄະແນນບໍ່ເວົ້າຂ້ອຍ ເນາະ ເວົ້າຂ້ອຍແລ້ວບໍ່ໄດ້. ຂ້ອຍຍັງຮ້າຍ. ໝົດພໍ່ແມ່ຂ້ອຍ ແມ່ຂ້ອຍກໍຕາຍແລ້ວຍັງມັນກົນອອກ. ເອົາ ຢ່າເພິ່ນແຫຼະເນາະ. ບໍ່ແມ່ນເຮືອນເອົາຄືບໍ່ ຄືບໍ່ເຫັນໄປໃສ ຂ້ອຍກໍບໍ່ຈັກແລ້ວ. ພາລູກສາວ ພາລູກຊາຍໄປຫຼິ້ນນະຍັກ. ໄປທາງໃດລະ ສະແຕວກະ ພີ່ນ້ອງ? ຕ້ອງຫ້ອງເດືອນ ພຸ້ນລະ ໄປພຸ້ນລະ. ລົງເຮືອນມາເຊົ້າ ປະມານນັ້ນແຫຼະ. ແຕ່ກໍລົດຕົບຕິ ໃຫ້ກໍລົດຕົບ. ເອົາໄປຂາຍຫຍັງເພິ່ນ ແຕ່ລະມື້ເພິ່ນມີຂອງໄປຂາຍບໍ່? ຈັກມັນຂາຍພຽງ ມັນຂາຍໝາກໄຜ່ ໄປຂາຍ ຂາຍໝາກໄຜ່. ມັນລະວ່າບັກກົກໄຜ່ຫັ້ນ. ແມ່ນ ເພິ່ນຕັກໃຫ້ພຽງກໍມີກິນນະ. ເຈົ້າກິນຂ້ອຍກິນ. ບໍ່ແມ່ນເຂົາຊິຂາຍໝົດກົກໄມ້ ເຂົາຂາຍດິນໃຫ້ຊື່ໆ. ກົກໄມ້ກິນນຳກັນ ເພິ່ນບອກ. ແລ້ວເພິ່ນຫານໄດ້ຈັ່ງໃດຊັ້ນ ເຮັດແນວໃດຊະ ເພິ່ນຫານ ກໍມັນເອົາສອງກະຕ່າເພິ່ນໄປຂາຍ. ລູກຫຼານຂ້ອຍກໍບໍ່ໄດ້ກິນດອກ. ມາຫານເຂົ້າຫຼານເອີຍ. ຢ່າເພິ່ນລະ ຢ່າແຫຼະ ເຮັດແນວໃດຊະ. ຢ້ານເພິ່ນວ່າລັກນັ້ນລັກນີ້ ເຂົ້າໄປແຮ່ງຊິຜິດກັນອີກຊ້ຳ. ຂ້ອຍໃຫຍ່ແລ້ວ ຢ່າ ຂ້ອຍບໍ່ເຮັດຄືເດັກນ້ອຍຄືມັນດອກ. ເອົາຊະ ໄປວຽກໄປງານປ້າເດີຕູ້ເດີ. ໂດຍ ດຽວມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່. ນ້ອງນ້ຳຝົນກໍບໍ່ຢູ່ ບ່າວທອງໄຊກໍອອກນາເນາະ. ງຽບເຫງົາ ອັງນັ່ງເອົາຫຼານຢູ່ນີ້ກໍບີບໝາກມ່ວງໄປ. ບໍ່ໄດ້ໄປໃສ ບໍ່ໃຫ້ບໍ່ຫຼານແບບແມ່ເພິ່ນໄປຮະ? ເອົ້າ ກິນນົມ ກິນນົມໃຊ່ຊະ? ກິນນົມ ເຮົາຊື້ນີ້. ມັນຢູ່ນຳຂ້ອຍ ມັນກວ່າຢູ່ນຳແມ່ມັນ ມັນບໍ່ໄດ້ຕິດແມ່ມັນເດ້. ບໍ່ໃຫ້ບໍ່ຮ້ອງ. ສະບາຍເນາະ ມັນຢູ່ວັນນີ້ເດ້ ເຊີຍຢູ່. ສະບາຍ ໄປໃສໄປ ປະນຳລູກນຳຫຼານ ປະນຳເອື້ອຍນ້ອງກໍມັນຢູ່. ໂດຍ ມັນບໍ່ໄດ້ໃຫ້. ມັນຊິໃຫ້ຫາແມ່ມັນບໍ່? ໂອ້ ຢ່າງ ແຕ່ພໍ່ມັນກໍໄປເຮັດມັນຢູ່. ພໍ່ກໍບໍ່ໄດ້ສົນ ມັນບໍ່ໄດ້ສົນ ບໍ່ໄດ້ສົນຮອດນຳພໍ່ເນາະ. ໄປຊະພີ່ນ້ອງເອີຍ ດຽວໄປວຽກໄປງານຕໍ່ກ່ອນພີ່ນ້ອງເອີຍ ດຽວວ່າຊິເອົາເຂົ້າໄປສີກ່ອນພີ່ນ້ອງ. ມາມື້ຄືນນີ້ ມື້ອື່ນນີ້ກໍຊິເດີນທາງຂຶ້ນຕໍ່ອີກ. ຂຶ້ນອີກ. ໂດຍ. ບ້ານນາແພກ. ບໍ່ແມ່ນ ຜູ້ເໜືອພຸ້ນ. ບ່າວຕ້າບ້ານນາແພກເນາະ. ແມ່ນ ບ່າວຕ້າຢູ່ບ້ານນາແພກ. ກັບ ຮູ້ຈັກເນາະເຈົ້າກະເນາະ. ໄປຫຍັງບໍ່ຈັກ. ຈື່ຢູ່ບໍ່ ໃຜທີ່ວ່າເຂົ້າມາຫາເຈົ້ານີ້? ຈື່. ມີບ່າວຫຍັງແດ່ຕຸ? ຂ້ອຍຈື່ແຕ່ຜູ້ໜຶ່ງຫັ້ນ ບ່າວຕ້າກັບບ່າວພຽງແຫຼະ. ບ່າວຕ້າກັບບ່າວ ບ່າວພຽງ ຂ້ອຍກໍລືມແລ້ວ. ມັນມາຢູ່ເລື້ອຍດອກ. ມາຢູ່ເລື້ອຍເນາະ. ເຮັດຫຍັງຍາຍ? ເອົາ ເຮັດພຽງນີ້ ເບິ່ງນອນຢູ່ນີ້. ບໍ່ເຈັບເອົາຕາ. ໂດຍ ເອົາ ໄປປະເດີຕູ້ເດີ. ສະບາຍດີເດີ. ໄປພີ່ນ້ອງເອີຍ ສາວແຕວບໍ່ຢູ່ຊ້ຳພີ່ນ້ອງເອີຍ. ນັ້ນແຫຼະ ໄປຫາສີເຂົ້າສີນ້ຳປະໄວ້ໃຫ້ລູກໃຫ້ເມຍກ່ອນພີ່ນ້ອງເອີຍ ກ່ອນເດີນທາງຂຶ້ນເໜືອເນາະ. ອາຫານກົກໝາກໄຜ່ ຖິ້ມແລ້ວສາວແຕວກະ. ໄປທາງໃດ? ເອົາ ຊອກງານໄດ້ ບໍ່ໄດ້ໄຖດອກປີນີ້ ບໍ່ມີເງິນໄຖ. ເອົາເນາະພີ່ນ້ອງເອີຍ ກະ ຮະ ອາຍາຊິຖາມ. ຖາມແນວໃດເນາະ? ມີແນວຢາກເວົ້ານຳບໍ່? ໂດຍ. ໂດຍ. ໂດຍ ຄັນເຂົາມານະ ອັນນາເວົ້ານຳເຂົາເບິ່ງດູວ່າ ຄືວ່າເພິ່ນເຫັນ. ນະມັດສະການເດີເນາະ. ໂດຍ. ບ້ານປາໄຫຼ່. ວ່າຈັ່ງໃດເນາະເຈົ້າ? ວ່າຢາກຂໍແຜ່ນຳລູກນຳຫຼານນາ. ໂດຍ. ເຂົ້າໄປຫາຍາທ່ານມີ ຈັກວ່າບ້ານປາໄຫຼ່ ຍາທ່ານມີ. ແມ່ນແຫຼະ ຄະນະເຂດພຸ້ນແຫຼະ. ຍັບເຂົ້າມານີ້. ແຕ່ຫໍກຸຕິເພິ່ນນັ້ນ ເພິ່ນຢາກປູ ຢາກປູພື້ນ ມັນບໍ່ມີ. ເພິ່ນຢາກປູພື້ນ. ພໍໄດ້ລົງໄປຢູ່ ເພິ່ນເຖົ້າແກ່ແລ້ວນະ. ອໍ ເພິ່ນເຖົ້າແກ່ແລ້ວ. ກົກຕານປາໄຫຼ່ເຮົານັ້ນແຫຼະ ກົກຕານປາໄຫຼ່ ຄວາມຮູ້. ໂດຍ. ເພິ່ນໃຫ້ພໍ່ເລີຍປຶກສານຳ. ອໍ ຢ້ານວ່າຊຸມເຈົ້າມີສັດທານຳວັດແຫຼະ ຢາກປຶກສານຳຫັ້ນນະ. ເພິ່ນຢາກປູບໍ່? ຢາກປູພື້ນກຸຕິເພິ່ນກໍ່ແລ້ວ ແຕ່ວ່າກຸຕິນະກໍ່ແລ້ວ. ແລ້ວ ແລ້ວ. ອໍ ບັດນີ້ເພິ່ນເຖົ້າແກ່ແລ້ວ ນອນກຸຕິຕົວເທິງ. ໂດຍ. ມັນ ເພິ່ນເຖົ້າ ຮ້ອນ ເພິ່ນເຖົ້າແກ່ແລ້ວ. ເພິ່ນແບບວ່າ ເພິ່ນໄປລຸກຍັງ ລຸກໄປຍາກມາຍາກເນາະ ອີ່ຫຍັງນະ ເພິ່ນເອີ້ນ ເພິ່ນເອີ້ນຈັ່ງໃດລະ? ໂລກແບບໂລກຊະລາແຫຼະ ເພິ່ນ ໂລກຊະລາເນາະ. ຊະລາເຖົ້າແກ່ແຫຼະ. ຢ່າງວ່າເວົ້ານຳລູກນຳຫຼານຊິພໍແກ້ໄຂໄດ້ບໍ່ນະ. ໂດຍ ແຕ່ເພິ່ນຍັງຢູ່ໃນຜ້າເດືອງຢູ່ເນາະ ແມ່ນແຫຼະ ແຕ່ເພິ່ນຢາກລົງຍ້າຍມາຢູ່ໝ່ອງລຸ່ມເນາະ ໝ່ອງຕ່ຳ ແລະຢາກຕິດກະໂລ ຢາກ ຢາກປູພື້ນ ຢາກອັນນັ້ນ ພໍໄດ້ຢູ່ນະ. ອໍ ພໍໄດ້ຢູ່. ກໍ່ແລ້ວແຫຼະ ຍັງບໍ່ໄດ້ໂບກໄດ້ຫຍັງ ເປີດທຶນຮອນມັນກໍເບິດຫຼາຍແຫຼະ ບ້ານເຂົາກໍໄດ້. ໂດຍ ໂດຍ. ແລ້ວວ່າ ໂອ້ໂຫ ຄິດປັນຍານຳລູກຫຼານ ຢ່າງໜ້ອຍມີສັດທົງສັດທາ. ໂດຍ. ເພິ່ນນັ້ນແຫຼະເປັນຫົວໜ້າເຂດ ຂ້ອຍເປັນຮອງເພິ່ນຊື່. ໂອ້ ຜູ້ຊ່ອຍວຽກເພິ່ນ. ແຕ່ວ່າຕອນນີ້ເພິ່ນໄປບໍ່ໄດ້ບໍ່ດຽວນີ້? ໄປໄດ້ມາໄດ້ ໄປໄດ້ມາໄດ້ ຄົນພະຍາດຫັ້ນນະ. ອໍ ພະຍາດເນາະ. ອັນລູກຫຼານໄປເຫັນດອກເພິ່ນ. ໂດຍ ໂດຍ ໂດຍ. ກໍບໍ່ໄດ້ເຄີຍເຂົ້າຈັກເທື່ອເດ້ເນາະ. ອັນໄປນີ້ມັນກໍກາຍໂຄຍອູ່ແມ່ນໂລດແຫຼະ. ກົກຕານປາໄຫຼ່ບໍ່? ແມ່ນແລ້ວ ກົກຕານປາໄຫຼ່ ບ້ານກາຍຄົວອູ່ໄປ ຄົວອູ່ເຂົ້າໄປແລ້ວມີວັດໂລດນະ ແມ່ນບໍ່? ແມ່ນແລ້ວ ຖ້າອັນຊິມໂຕມາເຮັດໃໝ່ໆນະ. ອໍ ແຕ່ກີ້ກໍພໍ່ກໍຢູ່ຫັ້ນແລ້ວ. ໂດຍ ໂດຍ ໂດຍ. ທ່ຽວໄປທ່ຽວມາໄປຢ້ຽມເພິ່ນນະ. ໂດຍ. ປຶກສານຳເມືອງ ເມືອໄປນຳບ້ານ ເມືອບ້ານເມືອງນະ. ໃຫ້ຍ່າຖາມເຂົາເບິ່ງວ່າ ຢ້ານວ່າເຂົາມີຜູ້ໃຫຍ່ໃຈດີເພິ່ນ. ໂດຍ. ແລ້ວຖ່າຍ ລາວກໍສຳພາດເນາະວ່າເພິ່ນ. ໂດຍ ຄັນມີໂອກາດກໍຊິເຂົ້າໄປສຳພາດເບິ່ງເນາະ ຊິເຂົ້າໄປຫາ ສຳພາດໃຫ້ ສຳພາດນຳເພິ່ນເບິ່ງ ຜູ້ໃຫຍ່ເພິ່ນໄດ້ເບິ່ງໄດ້ຊົມເນາະ ວ່າເພິ່ນຢາກຊົດຊ່ອຍໃນດ້ານໃດ ພີ່ນ້ອງເອີຍ. ນັ້ນແຫຼະ ກົກຕານປາໄລ່ໃກ້ໆນີ້ແຫຼະ ພີ່ນ້ອງ. ກົກຕານປາໄລ່ໃກ້ໆ ເຂດດຽວກັນນີ້ແຫຼະ. ໂດຍ ເພິ່ນຢາກ ພໍໄປໄດ້ຢູ່ ມັນໄກເນາະ. ໂດຍ ເພາະວ່າເພິ່ນນະນອນກຸຕິໄມ້ແລ້ວ. ອໍ ນອນກຸຕິ ໄມ້ ກຸຕິໂຕໄມ້ຍັງບໍ່ໄດ້ປູພື້ນ ກໍ່ແລ້ວ ແລ້ວ ໂບກ ແລ້ວ ຍັງບໍ່ໄດ້ໂບກ ແລ້ວ ມຸງກໍມຸງແລ້ວ ໂບກກໍແລ້ວແລ້ວ ໂບກຍັງ ຍັງເນາະ. ກັບປູພື້ນ ບານບິນກໍຍັງ. ຄັນປູພື້ນນີ້ໃຊ້ງົບປະມານເທົ່າໃດ? ຕິດ ປະມານ ຕິດກະເບື້ອງ ຄັນວ່າ ຕິດກະໂຫຼນີ້ ຄັນວ່າສະເພາະປູນນະ ປະມານສາມໂຕນ ສີ່ໂຕນນີ້ ສາມໂຕນ ສີ່ໂຕນເນາະ. ເຮົາກໍອ່ານບໍ່ເຫັນເນາະ ມັນເປັນຫ້ອງເປັນຫ້ອງເດ້. ໂດຍ ສາມໂຕນ ປະມານສາມໂຕນເຄິ່ງ ຊັ້ນກໍໄດ້. ສາມໂຕນ ສີ່ໂຕນ ຄັນຕີເປັນເງິນກໍປະມານ 4-5 ລ້ານເນາະ. ປະມານ 4-5 ລ້ານ ສະເພາະປູນ ພີ່ນ້ອງເອີຍ ສະເພາະປູນ ແລ້ວກໍກະໂຫຼເນາະ. ກະໂຫຼ ບານປະຕູກໍຍັງບໍ່ໄດ້ ໄດ້ແຕ່ວົງກົບ ເຂົາຕັ້ງເບິດແລ້ວນະ. ໂດຍ ວົງ ກົບ. ດຽວຊິເຂົ້າໄປເບິ່ງ ເຂົ້າໄປເບິ່ງ ດຽວຊິເຂົ້າໄປເບິ່ງ ພີ່ນ້ອງ ໄປສຳພາດນຳເພິ່ນນັ້ນແຫຼະ. ໂດຍ ເພິ່ນຜູ້ໃຫຍ່ເນາະ. ອາຈານເພິ່ນກໍຢູ່ວັດຕະຫຼອດ ແຕ່ວ່າຫຍັງ ຍາພໍ່ເພິ່ນຢູ່ເນາະ. ທ່ານມີ ຍາທ່ານມີ ຄະນະຫົວໜ້າເຂດນະ ຂ້ອຍເປັນຜູ້ຮ້ອງວ່າຊີ້ນະ. ໂດຍ ໂດຍ ແລະວຽກກໍຂ້ອຍນັ້ນແລ້ວ ເພາະແລ້ວເພິ່ນບໍ່ຫັນບໍ່ແຮງ. ໂດຍ ໂດຍ ລູກຫຼານຂຶ້ນມາຫາໄດ້ເນາະ ຜູ້ໃຫຍ່ໃຈດີເພິ່ນຢາກສ້າງບຸນກະທຳທານກໍມີຊັ້ນນະ. ໂດຍ ໂດຍ ປຶກສານຳລູກເລີຍ. ແມ່ນ ແມ່ນ ໃຊ້ທາງວັດວາອາລາມເຮົານີ້ຍັງບໍ່ກ້າວໜ້າໄປຮອດໃສ? ຍັງ ແຕ່ວ່າເຂົາຍັງຄາວຽກດອງນີ້. ອໍ ແລ້ວດອງບໍ່? ດອງເງິນເຮືອນຕາເສັງຫັ້ນເດ້. ແມ່ນແຫຼະ ແລ້ວດອງນີ້ເພິ່ນຊິລົງມາດຳເນີນການບໍ່ບັດນີ້? ແມ່ນແຫຼະ ວ່າຊິລົງມາເຮັດນີ້ແຫຼະ. ງົບອີ່ຫຍັງນີ້ມີທາງທີມງານເພິ່ນເຂົ້າມາແຈ້ງແລ້ວບໍ່? ບໍ່ມີບໍ່? ບໍ່ ບໍ່ມີເນາະ. ຄັນສົມມຸດວ່າບໍ່ມີນີ້ກໍຊິໄດ້ຊ່ອຍກັນເຮັດບໍ່ບັດນີ້? ເຂົາ ປາດພວກຊ່າງມັນຈະຈ້າງຫັ້ນນະ ໃຫ້ຈ້າງ ເຂົາເລີຍ ຄັນເວົ້າວ່າບໍ່ແມ່ນຂາຍໜ້າລູກຫຼານດອກ ມັນຜູ້ບໍ່ເປັນກໍບໍ່ເປັນເນາະ. ໂດຍ ຄັນເວົ້າແລ້ວ ໃຊ້ເຮັດລວມບັດອ້າງເຄື່ອງມືພວກຊ່າງ. ໂດຍ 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 ຜູ້ບໍ່ມີເຄື່ອງມື ວ່າເອົາໃນໃສ ເພາະວ່າເຮັດເປັນໜ່ວຍນະ. ໂດຍ ໂດຍ ແມ່ນ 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 ຈ້າງເຂົາຈະໄດ້ 10 ລ້ານ. ເກັບເງິນກັນຈ້າງ. ເຂົາເກັບເງິນ ເຂົາເກັບໃຫ້ເດືອນລະ 200,000. ເກັບແລ້ວບໍ່? ເຂົາຊິເລີ່ມແລ້ວເນາະ. ເລີ່ມແລ້ວ ຊິເລີ່ມເກັບເນາະ. ແມ່ນແຫຼະ ເກັບເຮືອນລະ 200,000 ເກັບເຮືອນລະ 200,000 ຊ່ວຍເຄື່ອງຂອງ. ຄືວ່າແຫຼະເນາະ ເກັບກະ ມັນກະບໍ່ໄດ້ດັ່ງເປົ້າໝາຍເຮົາວາດໄວ້ດອກ ພີ່ນ້ອງ ເພາະວ່າ ຜູ້ມີ ຜູ້ມີ ໄດ້ ຜູ້ບໍ່ມີແຫຼະເນາະ ຍາກ ຄືວ່າຫັ້ນແຫຼະ. ໄປຫາໜໍ່ໄມ້ຂາຍໄດ້ມື້ລະແສນ ມື້ລະ 50 ໄປຊື້ເຂົ້າໂລກິນຄືກັນ ພີ່ນ້ອງເອີຍ. ຫາເຊົ້າກິນເຊົ້າ ຫາແລງກິນແລງເນາະ. ໂດຍ ມັນບໍ່ມີເດ້. ບໍ່ແມ່ນຫາເຊົ້າກິນຄ່ຳ ຫາແລ້ວກິນເລີຍ ເພິ່ນວ່າ ຫາແລ້ວກິນເລີຍ. ບໍ່ມີ ໂດຍ ເວົ້າໄດ້ ໂດຍ ເຮັດໄດ້ນຳໝູ່. ໂດຍ ໂດຍ ຫາຄ່ອຍເຮັດໄປນີ້ແຫຼະ ໂດຍ ເຂົາກໍເລີຍ ເຂົາຕົກລົງກັນແລ້ວ ເອົາຄ່າດອງດຽວນີ້ ແລ້ວດອງນັ້ນແຫຼະ. ໂດຍ ໂດຍ ມີບໍ່ມີກໍໃຫ້ຊ່າງເຮັດກ່ອນ ເຂົາເວົ້າກັນ. ແມ່ນແຫຼະ. ໂອ້ ມີບໍ່ມີເລີຍ ມີບໍ່ມີເລີຍ ໃຫ້ຊ່າງເຮັດກ່ອນ ເຮັດກ່ອນ ທະຍອຍຈ່າຍເອົາເນາະ ແບບທະຍອຍຈ່າຍເອົາ ພີ່ນ້ອງເອີຍ ແບບລາວໄວ້ກ່ອນ ຜ່ອນຕາມຫຼັງນະ. ອັນນັ້ນແຫຼະ ມັນບໍ່ທັນ ລາວເອົາ ພີ່ນ້ອງ. ໂອ້ ຕັ້ງໜ້ອຍຮອດຍາມໄຮ່ຍາມນານີ້ແຮງຍາກ ພີ່ນ້ອງ. ຝົນຕົກ ນີ້ກໍມັນປູກມັນກໍເລີ່ມປູກ ຝົນຕົກຟ້າລົງນີ້ກໍ ໂອ້ຍ ຍາກແລ້ວບັດນີ້ ພີ່ນ້ອງ. ເອົາຊະເນາະ ດຽວຖ້າໄອ້ທາງຂ້ານ້ອຍມີເວລາ ດຽວຊິເຂົ້າໄປເບິ່ງເນາະ ດຽວເຂົ້າໄປຖ່າຍໃຫ້ທາງຜູ້ໃຫຍ່ເພິ່ນໄດ້ເບິ່ງເນາະ ວ່າຂາດເຫຼືອໝ່ອງໃດແດ່ເນາະ. ໂດຍ ບ່າວທາງ ຖ້າມີທາງຜູ້ໃຫຍ່ເພິ່ນມີຈິດໃຈສັດທາ ຢາກແບ່ງປັນນ້ຳຈິດນ້ຳໃຈ ຢາກທຳບຸນເນາະ. ໂດຍ ດຽວຊິເຂົ້າໄປເບິ່ງ ພີ່ນ້ອງ. ເອົາ ໂດຍ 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 ໄປ ເພິ່ນກໍຢູ່ວັດດອກ ໂດຍ ໂດຍ ໄມ້ນີ້ທາງຊາວບ້ານບໍ່ເອົາມານີ້ນະ? ເຮືອນລະລຳສອງລຳເນາະ. ບາງເຮືອນກໍວ່າທີ່ ໂອ້ ບັກແງວນີ້ເນາະ ລົກອີ່ຫຼີ. ໂດຍ ແລ້ວກິນມື້ນັ້ນ ໂອ້ ແລ່ນນຳຈົນບໍ່ທັນ. ໂດຍ ໂດຍ ໂດຍ. ເອົ້າເນາະ ພີ່ນ້ອງເອີຍ ມາກະບໍ່ພໍ້ທັງສາວແຕວຊ້ຳ ພີ່ນ້ອງເອີຍ ກະມີທັງອາຍາເພິ່ນເນາະ ຢາກໃຫ້ທາງບ່າວໄລເຂົ້າໄປຖ່າຍທຳວັດບ້ານກົກຕານປາໄລເນາະ ບ້ານກົກຕານປາໄລ ພີ່ນ້ອງເອີຍ. ຕອນນີ້ເພິ່ນ ຍາພໍ່ ຫຼືວ່າອີ່ຫຍັງ ຍາພໍ່ທາງບ້ານທາງລາວເຮົາເອີ້ນເນາະ ພີ່ນ້ອງເອີຍ ເພິ່ນເຖົ້າແກ່ແລ້ວ ແບບຂຶ້ນຍາກລົງຍາກ ຢູ່ສູງ ຢູ່ໃນກຸຕິໄມ້ຢູ່ສູງ ພີ່ນ້ອງ ຂຶ້ນບັນໄດລົງບັນໄດແຫຼະ. ກຸຕິໂຕທີ່ວ່າເພິ່ນກໍ່ ເພິ່ນຫຍັງແລ້ວແລ້ວ ແຕ່ຍັງບໍ່ໄດ້ປູກະໂຫຼ ພີ່ນ້ອງເອີຍ. ເພິ່ນກໍຢາກໃຫ້ທາງບ່າວໄລ ຍັງບໍ່ໄດ້ເທພື້ນບໍ່? ໂດຍ ເທແລ້ວ ແຕ່ວ່າແຕ່ຍັງໄດ້ຕິດກະໂຫຼເພິ່ນນະ. ຢາກໃຫ້ທາງບ່າວໄລ ຢາກໃຫ້ທາງທີມງານນີ້ເຂົ້າໄປຖ່າຍທຳອັບເດດໃຫ້ທາງ FC ຫຼືຜູ້ໃຫຍ່ໃຈດີເນາະ ທີ່ຢາກທຳບຸນສ້າງວັດວາອາຮາມເນາະ ພີ່ນ້ອງເອີຍ. ດຽວທາງບ່າວໄລຊິເຂົ້າໄປອັບເດດໃຫ້ເບິ່ງເນາະ ພີ່ນ້ອງເອີຍ. ລາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກທຳບຸນທຳສິນ ບິແບ່ງນ້ຳຈົງນ້ຳໃຈ ສ້າງບຸນທຳທານເນາະ ພີ່ນ້ອງເອີຍ. ດຽວຈັ່ງເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ. ດຽວຊິເຂົ້າໄປ ກໍບໍ່ໄດ້ໄກຈາກບ້ານດອກ ພີ່ນ້ອງເອີຍ ໃກ້ໆຢູ່ເນາະ. ກະເລື່ອງລາວສາວແຕວກັບແມ່ຕູ້ເພິ່ນນີ້ກະ ທາງບ່າວໄລກະໄດ້ເບິ່ງທາງຊ່ອງຂອງບ່າວຕຽງແລ້ວເນາະ ພີ່ນ້ອງເອີຍ. ຜິດກັນນີ້ແຫຼະເນາະ ພີ່ນ້ອງເອີຍ ບໍ່ພໍໃຈ ຜູ້ໜຶ່ງກໍບໍ່ພໍໃຈຜູ້ໜຶ່ງເນາະ ຜູ້ໜຶ່ງບໍ່ພໍໃຈເລື່ອງໝາກິນຊີ້ນໝູເນາະ ນະ ຕາມທີ່ເພິ່ນວ່າມານະ ພີ່ນ້ອງເອີຍ ຕາມທີ່ວ່າມາຟັງໃນຄລິບ ພີ່ນ້ອງເອີຍ. ທາງສາວແຕວບັດຮ້າຍດ່າທາງແມ່ຕູ້ວ່າເປັນຜີປອບແນວນັ້ນແນວນີ້ ພີ່ນ້ອງ ທາງແມ່ຕູ້ກະບໍ່ພໍໃຈເນາະ ພີ່ນ້ອງເອີຍ. ເລື່ອງນີ້ບ່າວໄລບໍ່ຂໍອອກຄວາມຄິດເຫັນເດີ ພີ່ນ້ອງເດີ ຂໍເປັນກາງເນາະ ຂໍເປັນກາງ ຮັກທັງສອງຝ່າຍເນາະ ພີ່ນ້ອງເອີຍ. ບໍ່ຂໍອອກຄວາມຄິດເຫັນໃນເລື່ອງນີ້ ພີ່ນ້ອງເອີຍ. ໂດຍ ບ່າວໄລຂໍເປັນກາງກໍແລ້ວກັນເນາະ ພີ່ນ້ອງເອີຍ. ບໍ່ຂໍອອກຄວາມຄິດເຫັນທາງຝ່າຍໃດ ພີ່ນ້ອງເອີຍ ຂໍເປັນກາງກໍແລ້ວກັນ. ໃຜຜິດໃຜຖືກ ບ່າວໄລກະບໍ່ຮູ້ ພີ່ນ້ອງເອີຍ. ແຕ່ວ່າຂໍຢືນກາງເນາະ ພີ່ນ້ອງເອີຍ ບໍ່ ຮັບຟັງທັງສອງຝ່າຍເນາະ ບໍ່ເຂົ້າຂ້າງໃຜ ພີ່ນ້ອງເອີຍ. ເພາະວ່າບ່າວໄລບໍ່ໄດ້ຢູ່ໃນເຫດການເນາະ ບ່າວໄລຂຶ້ນເໜືອ ພີ່ນ້ອງເອີຍ. ແລ້ວກະບໍ່ຮູ້ວ່າເພິ່ນເວົ້າອີ່ຫຍັງກັນແດ່ ພີ່ນ້ອງເອີຍ. ກະຂໍເປັນກາງດີກວ່າ ພີ່ນ້ອງເອີຍ ບໍ່ຂໍອອກຄວາມຄິດເຫັນເນາະ. ເອົາ ໂອເຄຊະເນາະ ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເນາະ ເບິດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ພີ່ນ້ອງເອີຍ. ມາກໍບໍ່ພໍ້ສາວແຕວຊ້ຳ ພີ່ນ້ອງເອີຍ. ໄປຫຼິ້ນບໍ່ ຫຼືວ່າໄປຫາເລາະກະຈຽວມາຂາຍເນາະ ພີ່ນ້ອງເອີຍ. ເອົ້າ ສຳລັບຄລິບນີ້ກໍລ່ຳລາແລ້ວ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ໄປ ສຳບາຍດີເດີເນາະ ໄປ ພີ່ນ້ອງເອີຍ.